ອ້າວ ໂອເຄເນາະ ຫຼັງຈາກທີ່ເພິ່ນໄຖນາແລ້ວ ເພິ່ນກໍຊິດຸດຂຶ້ນມາເລີຍພີ່ນ້ອງເອີຍ. ນີ້ ໂອ້ ດຸດຂຶ້ນມາແລ້ວພີ່ນ້ອງ. ເຈົ້າໝາຫຼົງ ມັນກໍມານັ່ງເບິ່ງຄັກແທ້ຫຼົງ ເອີ. ເອົາມາ ເອົາມາ ຫຼົງ ຫຼົງ. ງົງເລີຍເວີຍ ຫຼົງເຮັດຫຍັງຫຼົງນະ? ຮະ ສະບາຍດີ ສະບາຍດີ ສະບາຍດີໄອ້ແກ້ວ. ເປັນແນວໃດຄວາມຮູ້ສຶກ? ດີໃຈ. ດິນອັນນີ້ງາມຂະໜາດໃດນີ້ ປູກໝາກພິກ ປູກຫຍັງກໍໄດ້ນີ້ ໝາກຫຸ່ງນີ້ເປັນຂະໜາດໃດນີ້ເນາະ. ໂດຍ. ມັນເປັນຊາຍແກນຕົມນີ້ຫວ່າເນາະ. ໂດຍ. ເພິ່ນກໍຊິລົງມື ລົງມືດຸດແລ້ວ. ໃສ? ບໍ່ ບໍ່. ເປັນຮົ່ມເນາະ. ມັນເປັນຮົ່ມ. ບໍ່ດີບໍ່ໃສ່ນອນເດ້. ແມ່ນ ແມ່ນ. ກໍຈະເອົາຕົ້ນໄມ້ອອກກ່ອນ. ເອົາລົງມາເລີຍ. ໂອ້ ຫັກເລີຍເນາະ. ອັນນີ້ມັນບໍ່ກວມນ້ຳເນາະ. ແມ່ນ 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 ລົມພ້ອມ ທາງຂ້າງມັນແກ່ນເດ້. ດິນໜຽວ. ອ້າວ ໂອເຄເນາະ ຫຼັງຈາກທີ່ເພິ່ນໄຖນາແລ້ວ ເພິ່ນກໍຊິດຸດຂຶ້ນມາເລີຍພີ່ນ້ອງເອີຍ. ນີ້ ໂອ້ ດຸດຂຶ້ນມາແລ້ວພີ່ນ້ອງ. ເພິ່ນກໍຈະດຸດຂຶ້ນມາເລື້ອຍໆ ວ່າຊີ້ພີ່ນ້ອງ. ເພິ່ນກໍຈະຍູ້ຂຶ້ນມາ ກອງໄວ້ ໄວ້ ຈັ່ງດັນຂຶ້ນມາທີດຽວ ດັນຂຶ້ນມາທີລະໜ້ອຍພີ່ນ້ອງ. ໂອ້ ກວ່າຈະເສັດນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ໃກ້ຈະເສັດແລ້ວເນາະ ການດຳເນີນການ ພີ່ນ້ອງເອີຍເນາະ. ການດຸດທີ່ດິນກໍໃກ້ຊິເສັດແລ້ວເນາະພີ່ນ້ອງ. ເພິ່ນກໍຈະດຸດຈາກລຸ່ມຂຶ້ນມາເລື້ອຍໆ ພີ່ນ້ອງ ດຸດຂຶ້ນມາເລື້ອຍໆ ດຸດຂຶ້ນມາເລື້ອຍໆເນາະ. ຄັ້ງນີ້ກໍຈະໃຫ້ເພິ່ນປັບໃຫ້ອີກທີໜຶ່ງ. ນີ້ມັນກໍສະເໝີກັນຢູ່ພີ່ນ້ອງ. ນີ້ພີ່ນ້ອງ ນີ້ເນາະ. ນີ້ຕົ້ນໄມ້ນີ້ກໍເອົາໄວ້ຄືເກົ່າພີ່ນ້ອງ. ສະເໝີຢູ່ພີ່ນ້ອງເອີຍ ສະເໝີກັນຢູ່ນີ້ ເບິ່ງພີ່ນ້ອງ. ຖືວ່າສູງປານໃດ ສູງແຮງພີ່ນ້ອງເອີຍ. ມາເບິ່ງນຳກັນພີ່ນ້ອງ. ໂອ້ ຊ່ວງນີ້ຢາກ ນີ້. ອັນນ່າ ປັບໃຫ້ມັນສະເໝີກັນເດີ ໂຕນັ້ນເດີ ດັນຂຶ້ນໃຫ້ແດ່ເດີ ຕັດສ່ຳຫົວບັນໄດຫັ້ນ ວັນລະລົດ ນີ້ໆໆ ດຽວຈະບອກ ນີ້ພີ່ນ້ອງເອີຍ ຖືວ່າສູງແຮງພີ່ນ້ອງເອີຍ ມາເບິ່ງທາງນີ້ ເພາະເພິ່ນຈະເອົາດິນຈາກຂ້າງລ່າງຂຶ້ນມາເລີຍພີ່ນ້ອງເອີຍ ນີ້ ຖືວ່າສຸດຍອດຫຼາຍພີ່ນ້ອງເອີຍ. ໃກ້ຊິສຳເລັດແລ້ວພີ່ນ້ອງເອີຍ ນີ້ ເພິ່ນກໍເຮັດສະເໝີກັນຢູ່ໄດ໋ພີ່ນ້ອງເອີຍ. ບາດນີ້ພໍເພິ່ນຖົມແລ້ວກໍຈະໃຫ້ເພິ່ນໄລ່ຢຽບນີ້ມາເນາະ. ນີ້ພີ່ນ້ອງ ເພິ່ນກໍເອົາດິນໄກແຮງເລີຍ. ເຈົ້າໝາຫຼົງ ມັນກໍມານັ່ງເບິ່ງຄັກແທ້ຫຼົງ ເອີ. ເອົາມາ ເອົາມາ ຫຼົງ ຫຼົງ. ວ່າແມ່ ອ້າວ ອ້າວ ລົດຊິຢຽບຫົວໄດ້ບັດນີ້ ນັ່ງເບິ່ງຄັກແທ້ນີ້ ເບິ່ງພີ່ນ້ອງ. ພຸ້ນ ໄອ້ແກ້ວ ເຂົາເຈົ້າລົງມັນເຮັດຫຍັງບໍ່ຮູ້ ງົງເລີຍເວີຍ. ຫຼົງເຮັດຫຍັງຫຼົງນະ? ເຮັດຫຍັງຫັ້ນນະ? ເອີ ບິ່ງພີ່ນ້ອງ ມາເກືອກຂີ້ດິນຫຼິ້ນ. ໂອ້ຍເນາະ ມາແມ່ ລົດຊິຢຽບຫົວເດ້. ລົງ ລົງ ມາເລັວ ມາເລັວ ພີ່ນ້ອງເອີຍ ໝາປະຈຳບ້ານອ້າຍແກ້ວ ລົງມາຢູ່ ລົງມາຢູ່ນຳ. ມັນຕ້ອງດຸດຂຶ້ນມາແຕ່ພຸ້ນເລື້ອຍໆ ພີ່ນ້ອງເອີຍ ດຸດຂຶ້ນມາ ດຸດຂຶ້ນມາ ເອົາຂີ້ດິນໂຕນີ້ເຮັດເປັນໜອງສະ. ອ້າວ ສະບາຍດີ ສະບາຍດີເດີ. ພຸ້ນ ມາຢືນເບິ່ງນີ້ແຫຼະ ທັງພໍ່ທັງລູກບາດນີ້. ອ້າວ ສະບາຍດີ ສະບາຍດີ ສະບາຍດີອ້າຍແກ້ວ. ເປັນແນວໃດຄວາມຮູ້ສຶກ? ດີໃຈ. ດິນອັນນີ້ງາມຂະໜາດໃດນີ້ ປູກໝາກພິກ ປູກຫຍັງກໍໄດ້ເດ້ນີ້ ໝາກຫຸ່ງນີ້ເປັນຂະໜາດໃດນີ້ເນາະ. ໂດຍ. ມັນເປັນຊາຍແກນຕົມນີ້ຫວ່າເນາະ. ໂດຍ. ພີ່ນ້ອງເອີຍ ເປັນຝຸ່ນເນາະ. ໂດຍ. ຈັດ ເອົາປູກຫຍັງກໍດີ. ອູ້ ຄັກອີ່ຫຼີ ຈັດໄປເລີຍເດີນີ້ເນາະ. ໂດຍ. ໂອ້ ໄດ້ດິນງາມອີ່ຫຼີບາດນີ້ພີ່ນ້ອງເອີຍ ມັນເປັນຊາຍແກນຕົມເນາະ. ບໍ່? ແມ່ນ ມັນເປັນແບບ ນີ້ມັນຊາຍ ໂຕນີ້ຊາຍແກນຕົມນີ້. ໂດຍ. ມັນເປັນ ມັນບໍ່ເລະນະ. ແມ່ນເນາະ. ໂດຍ. ບາດນີ້ຊິໃຫ້ເຮັດຄອງໂຕນີ້ມາໜ້ອຍໜຶ່ງນີ້ເນາະ ຜ່ານໄປນີ້ນ້ຳ. ໂດຍ. ເນາະ ເຮັດຫຍັງຍາຍບ້ານອັນນະ? ໂອ້ ຕັກນ້ຳໃຊ້. ໂອ້ ສະບາຍດີເດີ ສະບາຍດີ. ໂດຍ ສະບາຍດີ. ເອົ້າ ຕັກນ້ຳໃຊ້ໄປກ່ອນ. ເປັນຈັ່ງໃດຄວາມຮູ້ສຶກ? ບໍ່ເປັນເຫວອີກແລ້ວເນາະ ແຕ່ເກົ່າເປັນຫ້ວຍເປັນເຫວ. ມີແຕ່ວ່າພໍເຂົາແລ້ວກໍໃຫ້ລົດເຂົາຂຶ້ນມາແປງເບິ່ງເນາະ ແປງໄປຊັ້ນແຫຼະ. ກະມື້ອື່ນນີ້ ຕອນຊາວບ້ານມາ ຫຼັງຈາກທີ່ວ່າຂຶ້ນເຮືອນແລ້ວ ຕອນຊາວບ້ານອັນນະ ຫາເພິ່ນອັນຍ້າຍອັນນັ້ນເລີຍເນາະ ຄອກໄກ່ໄປເລີຍເນາະ ໄປພຸ້ນເລີຍ ໄປໄວ້ພຸ້ນ ໄປໄວ້ມຸງນັ້ນເນາະ ພໍດີງາມເລີຍມື້ອື່ນເນາະ. ນີ້ພີ່ນ້ອງ ເອົາ ມື້ອື່ນນີ້ຊິລອງຂຸດຕົວນັ້ນເບິ່ງເນາະ ຂຸດແລ້ວກໍເອົາຄອກໄກ່ຍ້າຍອອກໄປພຸ້ນ ພີ່ນ້ອງເອີຍ. ນີ້ ເປັນຈັ່ງໃດບາດນີ້? ດີໃຈ. ເຕັມຄາຣາເບວເລີຍເພິ່ນເຮັດເນາະ. ໂດຍ. ຈັດໜັກຈັດເຕັມ. ໂດຍ. ພີ່ນ້ອງເອີຍ ຕັດພາບຢູ່ທາງອ້າຍແກ້ວເພິ່ນ ພີ່ນ້ອງເອີຍ ເພິ່ນກໍວ່າມື້ອື່ນນີ້ຊິໄດ້ຍ້າຍຄອກໄກ່ ພີ່ນ້ອງເອີຍ. ນີ້ຄອກໄກ່ ນີ້ເນາະພີ່ນ້ອງເນາະ. ຕັດພາບມັນຢູ່ທາງລົດນີ້ ເພິ່ນກໍໃກ້ຊິແລ້ວແຫຼະ ພີ່ນ້ອງເອີຍ. ຜູ້ ພາຍຸລົມຟ້າອາກາດກໍມາອີກແລ້ວ ພີ່ນ້ອງເອີຍ. ຝົນຊິມາທາງນີ້ບາດນີ້ເນາະ ບໍ່ຮູ້ວ່າສ້າງເພິ່ນຊິເຮັດແລ້ວຫຼືບໍ່ ຝົນກໍມາກ່ອນ. ນີ້ ໃນອີກດ້ານໜຶ່ງ ພີ່ນ້ອງເອີຍ ນີ້ ອີກບໍ່ດົນເພິ່ນກໍເຮັດແລ້ວຢູ່ດອກ. ນີ້ເພິ່ນກໍເຮັດຂຶ້ນມາສູງກວ່າໂຕນີ້ຢູ່ ໜ້າດິນໂຕເກົ່າຢູ່ ພີ່ນ້ອງເອີຍ. ນີ້ ສູງຍາວໄປພີ້ເນາະ. ອັນນີ້ກະເປັນຕົ້ນບົກພີ່ນ້ອງເອີຍເນາະ ທາງແມ່ຕູ້ USA ເພິ່ນກະວ່າບໍ່ໃຫ້ຖາງພີ່ນ້ອງເອີຍ ໃຫ້ເປັນຮົ່ມ ທາງແກ້ວເພິ່ນກະບໍ່ໄດ້ຖາງເນາະ ທາງບ່າວຫຼ້າກະແນະນຳທາງເອື້ອຍວັນ ບ່າວແກ້ວບໍ່ໃຫ້ເພິ່ນຖາງ ທາງລົດດຸດເພິ່ນກະຍັງບໍ່ດຸດຖິ້ມພີ່ນ້ອງເອີຍເນາະ ເພາະວ່າໂຕມາມັນຈະເປັນຮົ່ມງາມເລີຍ. ເວລາເຮົາບິນຂຶ້ນໄປເບິ່ງພາບມຸມສູງ ມັນຈະເປັນຮົ່ມໄມ້ທີ່ງາມເລີຍແຖວນີ້ພີ່ນ້ອງເອີຍ. ບ້ານອ້າຍແກ້ວນີ້ກໍສວຍງາມ ເຕັມໄປດ້ວຍທຳມະຊາດພີ່ນ້ອງເນາະ. ນີ້ ຄືວ່າມື້ອື່ນນີ້ຈະເປັນມື້ສັນວັນດີເນາະ. ຫຼັງຈາກຈົບຄລິບນີ້ໄປພີ່ນ້ອງ ບ່າວຫຼ້າກໍຊິພາທາງອັນສາວວັນ ແລ້ວກະ ຫຼືວ່າອ້າຍແກ້ວກໍໄດ້ ໄປສັ່ງເຂົ້າປຸ້ນເນາະພີ່ນ້ອງເນາະ. ເອົາ ດຽວເຮົາຈະໄປສອບຖາມເພິ່ນເບິ່ງເລື່ອງລາວກ່ຽວກັບການຂຶ້ນເຮືອນໃໝ່ພີ່ນ້ອງເອີຍເນາະ. ເອົາ ອ້າຍແກ້ວ ເອື້ອຍວັນມານີ້ດູ ຊິຖາມເລື່ອງຂຶ້ນເຮືອນໃໝ່ນີ້ນະ. ເອົາ ພີ່ນ້ອງເອີຍ ຊິຖາມເພິ່ນເບິ່ງກ່ອນ. ອັນນ່າ ມື້ອື່ນນີ້ທາງອັນ ກ່ຽວກັບປະເພນີການຂຶ້ນເຮືອນຂອງຊຸມເຈົ້ານີ້ ຊົນເຜົ່າລາວເທິງລະວ່າເນາະ ບຣູເນາະ ບຣູລາວເທິງ ກະຂຶ້ນເຮືອນນີ້ມີຫຍັງແດ່? ກະເພິ່ນບອກວ່າມີຂະໜົມຈີນ ແລ້ວກະພວກນ້ຳເປັບຊີ ເປັບຊອກ ແລ້ວກະນ້ຳຫວານ. ໂດຍ ແລ້ວກະ ຂະໜົມຈີນນີ້ຄືເຂົ້າປຸ້ນເຮົານີ້ເນາະ? ແມ່ນ ຄືເຂົ້າປຸ້ນນີ້ແຫຼະ. ອໍ ແຕ່ວ່າເລື່ອງ ເຮົາຄິດວ່າໄປເອົາຢູ່ປະເທດຈີນ ໂຫ ບໍ່ແມ່ນເນາະ ບໍ່ ໄປເອົາປະເທດຈີນ ຊິກິນບໍ່ໄດ້ແລ້ວປະເທດ ຈີນ ຊິຮອດໄວ້ບໍ່? ບໍ່ ຂະໜົມຈີນນະທ່ານ. ເອີ ເວົ້າຜິດໄປ ເຂົ້າປຸ້ນ. ໂອ້ ເຂົ້າປຸ້ນນີ້ເນາະ. ແມ່ນ ອີຫຍັງພີ່ນ້ອງເອີຍ ເອີ້ນຂະໜົມຈີນ ເອີ ເຂົ້າປຸ້ນເນາະ. ແມ່ນ ແລ້ວກະອີຫຍັງແດ່? ມີໄກ່ ມີໄກ່ສອງໂຕ ໄກ່ຜູກແຂນບໍ່? ຜູກແຂນ. ເອີ ແລ້ວກະຊິເອົາໄຂ່ໃຫ້ເດີ ມີໄກ່ ມີອັນລູກໄກ່ ອັນໄຂ່ນຳຫັ້ນນະເນາະ ຊິແຖມໃຫ້ເຈົ້ານຳ. ຄືອັນເຂົ້າປຸ້ນນີ້ເຮົາສັ່ງເທົ່າໃດເອົາ? ເຂົ້າປຸ້ນນີ້ບໍ່? ຈັກໂລ? 15 ໂລພໍບໍ່? ແຕ່ຍັງວ່າເດີ ເຈົ້າຊິ ເຈົ້າໄປເວົ້າຄົນຫຼາຍຫຼືຍັງ ໄປຫຼືຍັງອັນນີ້ ໄປເວົ້າແລ້ວບໍ່? ຊິໄປແລ້ວ ມື້ແລງກັບເບົາພອນ. ໄປໄວໆເດີ ມັນຊິຄ່ຳມາໄດ໋ ເຈົ້າຕ້ອງຕຽມຕົວໄປເດີ. ອັນເອົາ 15 ໂລເນາະ ແລ້ວກະອັນນ້ຳຫວານອັນນີ້ເອົາໝໍ້ໃຫຍ່ໜຶ່ງເນາະ ແລ້ວກະມີຖ້ວຍ ມີບ່ວງໃໝ່ ຂອງໃໝ່ເນາະ ມີໝໍ້ໃໝ່ ມີແຕ່ຂອງໃໝ່ພີ່ນ້ອງເອີຍ. ແຕ່ວ່ານ້ຳຂະໜົມຈີນກະ ບໍ່ໄດ້ອັນນັ້ນ ສັ່ງມາແຕ່ພຸ້ນເລີຍ. ແຕ່ວ່າຂໍຖາມແດ່ ອັນກ່ຽວກັບລາບກັບກ້ອຍມີຫຍັງບໍ່ມີບໍ່? ບໍ່ມີ ເພິ່ນວ່າບໍ່ມີ. ເພິ່ນວ່າບໍ່ໃຫ້ເອົາບໍ່? ແມ່ນ ຜູ້ເຖົ້າຜູ້ແກ່ຊຸມເຈົ້ານີ້ບອກເນາະ. ແມ່ນ. ອໍ ມີແຕ່ເຂົາເຈົ້າກິນເຂົ້າປຸ້ນຫັ້ນແຫຼະ. ເອີ ມີແຕ່ກິນເຂົ້າປຸ້ນ ກ່ຽວກັບຂອງຫວານເນາະ ບໍ່ມີຂອງຄາວປານໃດເນາະ. ແມ່ນ. ຂຶ້ນເຮືອນເນາະ ເພິ່ນວ່າເປັນການແບບບໍ່ໄດ້ຂ້າສັດຕັດຊີວິດອີ່ຫຍັງນີ້ບໍ່? ໂດຍ. ອໍ ໂດຍໆ ໃຫ້ເອົາແຕ່ຊ່ຳນີ້ເນາະ. ໂດຍ. ໂດຍ ເອົາ ກະດີ ດີເດີ. ເອົາ ເຮົາກະຊິໄດ້ໂທບອກທາງອັນຜູ້ໃຫຍ່ເນາະ ກະຄືທາງແມ່ຕູ້ ອັນເພິ່ນຊິໄດ້ຮັບຮູ້ນຳເນາະ ແລ້ວກະທາງແມ່ທ່ອນແກ້ວນຳ ຜູ້ທີ່ວ່າເພິ່ນອຸປະຖຳຄ້ຳຊູທາງຄອບຄົວຊຸມເຈົ້າເດີ. ເອົາ ມີຫຍັງກະຈັກໜ້ອຍກະແບ່ງກັນໄປເນາະ ໄປບອກຄົນ ແລ້ວກະເຮົາກະຊິໄດ້ໄປສັ່ງເຂົ້າປຸ້ນຖ້າເນາະ ວ່າຮ້ານໃດເອົາເຂົ້າປຸ້ນມາ ວ່າມັນຊິທັນບໍ່ ເຮົາຕ້ອງໄປສັ່ງແຕ່ເວັນແມ່ນບໍ່? ໄປສັ່ງແຕ່ເວັນແຫຼະ. ເຂົ້າປຸ້ນນີ້ເພິ່ນຄັ້ນຢູ່ນີ້ບໍ່? ແມ່ນ. ໂອ້ ເຂົາຄັ້ນຢູ່ນີ້ ກໍເຮົາໄປສັ່ງບ່ອນເພິ່ນຄັ້ນເລີຍເນາະ. ໂດຍ. ເອີ ແລ້ວກະອັນ ມີບໍ່ເຄື່ອງອັນເຮັດອັນພວກສາຄອກສາຄູ ເຮັດອັນນັ້ນ ເຮົາກໍໄປຊື້ເອົາໄວ້ເລີຍເນາະ. ໄປຊື້ເອົາໄວ້ເລີຍເນາະ. ເອົາ ພີ່ນ້ອງເອີຍ ຫຼັງຈາກນີ້ກະບ່າວຫຼ້າກໍຊິໄດ້ພາທາງສາວວັນເພິ່ນໄປຊື້ເຂົ້າຂອງເນາະ ມາກະກຽມຂຶ້ນເຮືອນໃໝ່ມື້ອື່ນເນາະ. ໂອເຄ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ໄປກະກຽມເຂົ້າຂອງເຄື່ອງໃຊ້ເນາະ ກຽມຂຶ້ນເຮືອນໃໝ່ ພີ່ນ້ອງເອີຍ. ໂອເຄ ໄປພໍ້ກັນຄລິບຕໍ່ໄປເລີຍພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ພໍ້ກັນໃໝ່ອີກຄລິບໜ້າ ບາຍບາຍ.